ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ບ່າວເຈັບກະຢູ່ທີ່ບ້ານນ້ອງບອງພີ່ນ້ອງເນາະ. ນ້ອງບອງກໍຢູ່ເທິງເຮືອນແຫຼະ ກັບບ່າວຕູນພີ່ນ້ອງເນາະ. ແຕ່ວ່າບ່າວເຈັບລົງມາເປີດຄລິບກ່ອນພີ່ນ້ອງເນາະ. ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ນ້ອງບອງ ໃໝ່ ສະບາຍດີເດີ. ສະບາຍດີເດີ. ປາດໂທ້ ມາຕອນໃດນີ້? ອ້າວ ມາຖ້າຢູ່ເທິງບັກ ຖ້າດົນແລ້ວບໍ່? ດົນກັບບ່າວຕູນ ເຫັນຈຸນ້ອງອອກໄປບາງຢ່າງ. ອອກໄປຊື້ອັນນັ້ນ ວ່າຊິເຮັດກິນເສສວນ. ອໍ ພໍດີອຳພອນເພິ່ນກໍຖາມຫາອ້າຍຢູ່ ໃຫ້ນ້ອງໂທຫາ. ອໍ ມັນບໍ່ມ່ວນບໍ່? ຢ້ານໄປເກະກະບ່າວຕູນກັບນ້ອງບອງແບບນັ້ນບໍ່? ບໍ່ ເພິ່ນບອກໃຫ້ໂທຊວນຫັ້ນນະ. ໂດຍ ໂທຊວນ ອ້າຍເຈັບ ໂດຍ ເພິ່ນເດີ ເພິ່ນວ່າ ໂດຍ ໂດຍ ມາກິນນຳກັນ. ໂດຍ ໂດຍ ໄປຊິລ້າງຜັກບໍ່? ໂດຍ. ລ້າງຢູ່ໃສ? ລ້າງຢູ່ເທິງເລີຍ. ໂດຍ. ຢູ່ເທິງ. ເອື້ອຍເພິ່ນກໍສະບາຍດີເດີ ບໍ່ກວນເອື້ອຍເພິ່ນດອກພີ່ນ້ອງເອີຍ ເອື້ອຍລາວອາຍ. ລ້າງຢູ່ນີ້ບໍ່? ກິນເສສວນມັນ ເອົ້າ ນ້ອງກໍມີໝໍ້ແຕ່ວ່າ ນ້ອງບໍ່? ແມ່ນ. ບໍ່ມີ ຊິຫາຢືມຈັກໜ້ອຍ. ຊິຫາຢືມ. ໂດຍ. ອໍ ຄັນກິນຢູ່ນີ້ມັນກໍໂພດໂພພີ່ນ້ອງ. ບ່າວຕູນ ບ່າວຕູນເອີຍ ເພິ່ນຍັງຕັດຄລິບ. ບ່າວຕູນ ລົງມາລ້າງຜັກແດ່. ໃສ່ຜັກທີ່ນ້ອງຊື້ ຊື້ຫຼາຍບໍ່? ນີ້. ເນື່ອງໃນວັນຫຍັງ? ເນື່ອງໃນວັນຫຍັງກິນ? ປ້າ ໄຟດັບ. ເອົ້າ ໄຟດັບ. ແມ່ນບໍ່? ໄຟດັບ ຊິໄດ້ກິນບໍ່ແນວນີ້? ເດ້ ໄຟນີ້. ກິນເສສວນບໍ່ໄດ້. ອ້າວ ຄືວ່າຈັ່ງຊັ້ນ? ໄຟດັບເດ້. ບໍ່ໄດ້ ອີຫຍັງຊິບໍ່ໄດ້ນ້ອງເອີຍ. ນີ້ ຕັ້ງໝໍ້ຢູ່ນີ້ເລີຍ. ອຸໂກກະຕາອະນຸໂກໂຣຕະບຸນເນາະ. ຢ່າໄດ້ ບໍ່ເຈັບເຫັນເດີ ບໍ່ເຈັບລັກ. ຮະ? ບໍ່ເຈັບລັກເດ້ ຄັນຝາກເງິນຢູ່. ເຫັນຫຍັງ? ໂອ້ ສາຍຕາດີແທ້. ອ້າວ ກໍເຫັນນ້ອງດຶງ ກໍແບບເອົາເງິນເມຍ 20 ພັນ. ຮູ້ສຶກວ່ານ້ອຍລົງນະ ບໍ່ແມ່ນເຮັດໃຫ້ນ້ອຍລົງບໍ່ນີ້? ນີ້ບໍ່? ແມ່ນ. ບໍ່. ອ້າວ ແຕ່ກ່ອນເຮືອນຄົວຢູ່ນີ້ ແຕ່ວ່າປັບໃຫ້ນ້ອຍລົງ ແມ່ນແຫຼະ. ແລ້ວນ້ອງອຳພອນເດ້? ອຳພອນເພິ່ນຍັງຖ້າວຽກ ໂດຍ ເມືອເຮັດກິນໃຫ້ຄອບຄົວ ໂດຍ ໃຫ້ພໍ່ໃຫ້ແມ່ ແລ້ວຈັກໜ້ອຍເພິ່ນກໍມາ. ໂດຍ ໂດຍ. ເຂົ້າເກົ່າບໍ່? ເຂົ້າເກົ່າ ພີ່ນ້ອງເອົາມາໃຫ້ ຊິລ້ຽງໝູ. ໂອ້ ພີ່ນ້ອງໃຫ້. ໂດຍ. ໂດຍ ໂດຍ. ມື້ນີ້ໄປໃສເນາະ? ມື້ນີ້ບໍ່? ເຫັນໃນຄລິບ. ມື້ນີ້ໄປກັບອ້າຍຕູນໝົດມື້. ໝົດມື້ເລີຍ. ໂດຍ ຖ່າຍຄລິບ ໄປຊື້ປູນ. ໄປຊື້ປູນ ຊື້ຫຍັງແດ່? ຊື້ປູນ ມີແຕ່ວ່າຊື້ປູນ. ຊື້ປູນເນາະ. ປູນ. ໂດຍ. ບ່າວເຈັບກໍຊິໄປຫານ້ອງໃໝ່ພີ່ນ້ອງເນາະ ແຕ່ວ່າອ້າຍວົງເພິ່ນກໍຄາວຽກແດ່ ກໍເລີຍ ຍັງຊິໄປຫານ້ອງໃໝ່ບໍ່? ບໍ່ທັນ ຈະເອົາເວລາໃດໄປຫາ ມືດຄ່ຳແລ້ວນີ້. ຕອນບາງຢານະ ຕອນ 2 ໂມງ ແຕ່ວ່າອ້າຍເພິ່ນວ່າໃຫ້ເມືອ ໄປຫານ້ອງເດີມ ໄປຢາມນ້ອງເດີມ ໄປ. ໃຫ້ຊ່ອຍບໍ່? ບໍ່ເປັນຫຍັງ ນ້ອງເຮັດເອງ. ໄດ້ ດີແລ້ວ. ບໍ່ຢາກເຫັນໜ້າ ໄປຢູ່ເບິ່ງຫັ້ນໄດ້ບໍ່? ເບິ່ງໃດ? ເພິ່ນເບິ່ງນັ້ນ ມັນຄັບ ຄັບແຮງ. ໂດຍ. ປາເຕັມ ຢູ່ນີ້ກໍໄດ້ ນີ້ ຫຍັບມາທາງນີ້. ມາລົບກວນພີ່ນ້ອງເອີຍ ມາເກະກະ ແຂກບໍ່ໄດ້ຮັບເຊີນ ອັນນີ້ບໍ່ເຈັບພີ່ນ້ອງ. ໂອ້ ກະຍັງວ່າຄິດຊິເຊີນຢູ່. ຄິດຊິເຊີນ. ໂດຍ. ແຕ່ວ່າບໍ່ເຈັບມາກ່ອນພີ່ນ້ອງ. ໂດຍ. ເປື້ອນອະ. ເປື້ອນບໍ່? ກໍບໍ່ມີຫຍັງລ້າງນະ ມີແຕ່ຜັກ. ອັນນີ້ກໍ ນີ້ ບໍ່ສົກຈະໄດ້ລ້າງ. ເອົ້າ ແຂງເນາະ ອັນນີ້ເນາະ. ແຂງ. ພີ່ນ້ອງເອີຍ ຄືໄມ້ເລີຍນີ້ເດ້ ປາ ທາງຝັ່ງໄທເຂົາເອີ້ນວ່າຫຍັງນີ້? ທາງເຮົານີ້ລູກຊີ້ນ. ທາງໄທລູກຊີ້ນ. ໂອ້ຍ ບໍ່ແມ່ນນະນີ້ ອີຫຍັງເນາະພີ່ນ້ອງເອີຍ. ນີ້ເມັ້ນມາໃຫ້ ເມັ້ນມາແດ່ພີ່ນ້ອງເອີຍ. ລູກຊີ້ນ ແມ່ນແຫຼະ ລູກຊີ້ນເນື້ອ ເນື້ອໄກ່ປຸງລົດ ແມ່ນແຫຼະ ອະລ່ອຍ ສົດ ສະອາດ ຄຸ້ມລາຄາ. ນີ້ເບິ່ງຜະລິດຢູ່ໃສນີ້ 138 ມ.6 ຕ ໂນນໂນນ ອຳເພີວິລິນຊຳຣາບ ຈັງຫວັດອຸບົນລາຊະທານີ. ມືເປື້ອນ. ງານຫຍັງເນາະ ວ່າກິນແນວແຊບໆແບບນີ້ ມີງານບໍ່? ມື້ນີ້ບໍ່? ແມ່ນ ຫຼືວ່າຢາກກິນຊື່ໆ ດົນບໍ່ໄດ້ກິນກໍຢາກກິນ. ໂດຍ. ນັບແຕ່ເຮົາກິນຕອນນັ້ນບໍ່? ໂດຍ. ຕອນກິນກັບບ່າວຕູນນັ້ນເດ້. ໂດຍ. ບ່າວຕູນ ແລ້ວກໍນ້ອງອຳພອນ. ໂດຍ. ໃຜແດ່ ຊິຊວນບໍ່ນ້ອງກະເດີຍຫຍັງ? ຕອນນັ້ນບໍ່? ແມ່ນ ມີບໍ່ນ້ອງກະເດີຍ? ບໍ່ມີ ມີແຕ່ວ່າສີ່ຄົນເຮົາ ໄອ້ຕູນ ແລ້ວກະອຳພອນ ແລ້ວກະອ້າຍເອງ ແລ້ວກະນ້ອງ. ໂດຍ ໂດຍ ແຊ່ກ່ອນບໍ່ໂຕນີ້ນີ້? ແຊ່. ສຸດແລ້ວຍັງວ່າເຮົາກິນເລີຍໄດ້ບໍ່? ໄດ້. ຫຶ? ມັນແຂງ. ໄດ້. ເຂົາເຮັດດ້ວຍຫຍັງນີ້ ຄືເປັນສີຈັ່ງຊີ້? ໃຫ້ພໍ່ແມ່ພີ່ນ້ອງເມັ້ນເບິ່ງ ເປັນຫຍັງຄືສີເປັນແບບນີ້? ປົກກະຕິເສັ້ນເຂົ້າປຸ້ນເສັ້ນເຝີທາງບ້ານເຮົາມັນບໍ່ແມ່ນແບບນີ້ພີ່ນ້ອງ ສີຂາວ ແຂງ. ກະທາດຊື້ໃໝ່ບໍ່? ກະທາດ ນີ້ບໍ່? ແມ່ນ. ໂດຍ. ບໍ່ຢາກເຫັນບັນໄດທາງນັ້ນມັນແຈ້ງ. ມີສູດອີກ ຈີກຖົງຢາງ. ເປື້ອນ. ເປັນຫຍັງຄືໃສ່ຖົງຢາງ? ເອົາໄວ້ນີ້ມັນເປື້ອນ. ອໍ ສະຫຼາດເນາະ. ເບິດເທົ່າໃດນີ້? 200,000. ໂອ້ ອ້າຍກໍຊິກິນນຳບໍ່ນີ້? ກິນນຳ. ຄັນອ້າຍກິນນຳນີ້ຊິອອກຊ່ອຍ. ບໍ່ອອກກໍໄດ້. ບໍ່ອອກບໍ່ກິນ. ກິນນຳມ່ວນນຳ. ບໍ່. ເຫັນບໍ່ ອັນນັ້ນອ້າຍຄອມເມັນມື້ຄືນນີ້ ຕອນຈູນ້ອງໄລຟ໌ສົດ? ເຫັນ. ອ້າຍບອກວ່າຈັ່ງໃດ ເລື່ອງເງິນນະ? ໂດຍ. ເພາະວ່າ ເລື່ອງເງິນທີ່ໂອນໃນມື້ທີ່ເຮົາໄລຟ໌ສົດມື້ນັ້ນ. ບໍ່ແມ່ນ. ຈັ່ງໃດ? ບໍ່ແມ່ນ ໂອນຕອນເຮົາຢູ່ສະຫວັນນະເຂດ ແຕ່ວ່ານີ້ອ້າຍໄລຟ໌ສົດວ່າໂອນເງິນໃຫ້ ໂອນເງິນໃຫ້ແລ້ວແຕ່ວັນທີ 4 ພຸ້ນແຫຼະ ແຕ່ບໍ່ໄດ້ແຈ້ງສະລິບມາ. ພໍດີມື້ຄືນນີ້ຈູນ້ອງໄລຟ໌ສົດແດ່ກັບບ່າວຕູນ ເຮົາກໍເລີຍເມັ້ນບອກວ່າຖາມເຂົາແດ່ ບໍ່ແມ່ນວ່າທວງຫັ້ນນະ. ກະເທີນີ້ເສຍດາຍເຂົາໂອນມາໃຫ້ເດ້ ແຕ່ວ່າເຮົາເອົາບໍ່ເປັນ ບໍ່ມີສະລິບໂອນ. ເງິນນັ້ນກະແຫຼະ ເງິນບ່າວຝົນ ເງິນບ່າວຕູນ ເງິນນ້ອງ ຄົນລະ 1000 ຫຼຽນ. ດຽວວ່າກັນມື້ອື່ນ ບໍ່ເຈັບຊິໄປເອົາ ຊິມາມອບເດີ. ມັນອາດຊິ ໄດ້ແລ້ວບໍ່? ຫື? ໄດ້ແລ້ວບໍ່? ເຫັນແລ້ວ. ໂດຍ ມື້ອື່ນຊິໄປເອົາ ບ່າວຕູນລາວສົ່ງໃຫ້ລຽບຮ້ອຍແລ້ວ. ຕ່ວ່າບໍ່ທັນໄດ້ໄປເອົາ ມື້ອື່ນຊິໄປເອົາ. ອົດໃຈລໍເດີ. ເຖິງແມ່ນວ່າຊິດົນນະ ເພາະວ່າເຮົາເອົາບໍ່ໄດ້ ບໍ່ຈັກຊິແທັດ ມັກກິນອີ່ຫຼີ ເຫັດເຂັມນີ້. ມັກຫວາ? ມັກທີ່ສຸດ. ເວລາທີ່ໄປກິນຊີ້ນດາດກັບອ້າຍຕູນມື້ນັ້ນ ມັກກິນແຕ່ເຫັດເຂັມນີ້. ມັກກິນເຫັດເຂັມ ແລ້ວກໍມັກກິນຜັກນີ້. ຜັກອັນນີ້ນີ້. ໂດຍ. ທີ່ຈິງນະ ເຮົາແຕ່ກ່ອນນີ້ ເຂົາເອີ້ນວ່າຫຍັງນີ້? ທີ່ນີ້ນະ ຈຸນ້ອງຊິກິນນີ້ ເຂົາເອີ້ນວ່າຫຍັງ? ກິນຫຍັງ? ແນວໃດ? ຈຸນ້ອງຊິກິນຈັກໜ້ອຍນີ້ ເຂົາເອີ້ນວ່າຫຍັງ? ເສຊວນ. ເສຊວນ. ໂດຍ. ທີ່ຈິງນະ ອ້າຍບໍ່ມັກ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເຮົາເຄີຍໄປກິນບ່ອນໜຶ່ງ ເຂົາເຮັດໃຫ້ກິນບໍ່ແຊບຫັ້ນນະ ເຮົາກໍເລີຍບໍ່ຢາກນັບແຕ່ນັ້ນມາຫັ້ນນະ ເຮົາກໍບໍ່ຄ່ອຍໄດ້ກິນເລີຍ. ທີ່ຈິງແລ້ວຕອນເຮົາກິນນັ້ນກໍເຮັດບໍ່ເປັນ ອາວຸດກໍບໍ່ຄົບຫັ້ນນະ ມັນກໍຮູ້ສຶກເລີຍບໍ່ແຊບ ກໍເລີຍບໍ່ຢາກກິນເລີຍ. ບັດກິນ ອັນນີ້ກໍບໍ່ຄົບຄືກັນ. ອີຫຍັງທີ່ບໍ່ຄົບ? ແມ່ ເປັນຫຍັງຄືບໍ່ຊື້ໃຫ້ມັນຄົບເລີຍ? ມີຫຍັງ? ເງິນເບິດ. ເງິນເບິດ. ໂອເຄ ຈັກໜ້ອຍອ້າຍຊິໄປຊື້ກ່ອນກໍໄດ້. ມີ ບໍ່ ມີແຕ່ວ່າ ມີແຕ່ວ່າບໍ່ຄົບ ມີແຕ່ວ່າຕີນໄກ່ ແຕ່ກໍ ຕີນໄກ່ ບໍ່ໃສ່ກໍບໍ່ເປັນຫຍັງ ກິນໄດ້. ເອີ ໄປເອົາກໍໄດ້ ຕີນໄກ່ມີບໍ່ ຂາຍແຖວນີ້? ຖົງ 40 ບໍ່ ຫຼືວ່າເທົ່າໃດ? ຊື້ມື້ນັ້ນ. ໂອເຄ ຊິໃຫ້ອັນນັ້ນ ໃຜໄປຊື້ບັດນີ້? ໃຜຊິໄປຊື້ບັດນີ້? ຫື? ໃຜຊິໄປຊື້ບັດນີ້? ບໍ່ອຶດ. ເງິນນຳອ້າຍມີຢູ່ ໄປຊື້ບໍ່? ແຖວບ້ານນີ້ເຂົາຂາຍຢູ່ບໍ່ ແຖວບ້ານ? ຂາຍ. ຂາຍບໍ່? ຮ້ານຢູ່ໃກ້ໆນີ້ເດ້. ຮ້ານໃຜ? ຮ້ານເຈ້ປານ. ອໍ ລ້າງເຂົາຈັກໜ້ອຍຈຶ່ງໄປຊື້ກໍໄດ້. ຈັກໂມງຊິກິນ? ບໍ່ທັນຮູ້ເດ້ ໄຟກໍບໍ່ມານີ້. ບໍ່ ນີ້ໆໆ ໃສ່ນີ້ນີ້. ມັນບໍ່ໄດ້. ເອົາ ເປັນຫຍັງຄືວ່າບໍ່ໄດ້? ບໍ່ແຊບ. ອ້າວ ມັນເລະກ່ອນ ເຮົາແບບວ່າ ປິດບໍ່ໄດ້ ຊິປິດບໍ່ໄດ້ຫັ້ນນະ ມັນເລະ. ໂອ້ ງ່າຍໆ ເວລາເຮົາກິນປຸບ ໄຟມັນຮ້ອນເບິດແລ້ວ ຍົກອອກ. ແນວນັ້ນບໍ່? ແຕ່ນັ້ນກໍມາຕັ້ງອີກຄືເກົ່າຫັ້ນແຫຼະ ຄື ແຕ່ວ່າມັນລຳບາກໜ້ອຍໜຶ່ງ ຄືໂຕນັ້ນຄັນມີໝໍ້ປິດເປີດໄດ້ນະ ຕອນນີ້ກໍຍ້າຍເອົາໜ້ອຍໜຶ່ງ ມັນຍາກໜ້ອຍໜຶ່ງ ແຕ່ວ່າຖາມວ່າໄດ້ບໍ່ ມັນກໍໄດ້ຫັ້ນນະ. ມັກແບບໃດກໍເອົາ ເຮັດເອົາ ຄັນໄຟບໍ່ມາເດ້ ຊິເຮັດແນວໃດ? ຄັນບໍ່ເຮັດແບບນັ້ນ ເບິດຄືນກໍບໍ່ໄດ້ກິນ. ພໍ່ແມ່ຈຸນ້ອງໄປໃສ? ພໍ່ແມ່ບໍ? ແມ່ນ ໄປສວນ. ໄປສວນ ເສຍຫຍ້າ. ໂດຍ ເອື້ອຍນີ້ບໍ່ໄດ້ໄປນະ? ເອື້ອຍໄປໃສບໍ່ໄດ້. ໄປໃສບໍ່ໄດ້ເລີຍ. ໂດຍ. ຊິຖ່າຍເອື້ອຍເພິ່ນຢູ່ ແຕ່ວ່າເອື້ອຍເພິ່ນອາຍນະ. ຮູ້ສຶກ ແຕ່ວ່າຕອນນີ້ຮູ້ສຶກວ່າສົດໃສຂຶ້ນເດ້. ເອື້ອຍບໍ? ແມ່ນ. ພໍດີຊ່ວງນັ້ນນ້ອງໄດ້ໄປເບິ່ງຍາມ ແລ້ວກໍແກ້. ອໍ ຕາມຄວາມເຊື່ອບໍ? ໂດຍ ຢູ່ວັດ. ດຽວນີ້ໄຄແນ່ຂຶ້ນເນາະ. ໂດຍ. ດີແລ້ວຊັ້ນ. ລ້າງໃຫ້ສະອາດ. ທາງນັ້ນລູກປືນບໍ່ຢາກຖ່າຍ ມີແຕ່ປືນເບອາກາ. ຮູ້ຈະບໍ່ ອ້າຍໝາຍເຖິງຫຍັງ? ຮູ້. ຫຍັງ? ກອ ກອກ ກອກເດີພີ່ນ້ອງ. ກອໃສ່ສະຫຼະອອກ. ກອກ ຕອນກໍສູບ ນ້ອງບອງບໍ່ສູບ ນ້ອງບອງ. ແຕ່ວ່າປັ່ນໃຫ້ເຂົານີ້ເຄີຍ ແຕ່ວ່ານ້ອງບໍ່ເຄີຍສູບ. ໂດຍ ຮູ້ຢູ່ ແຕ່ຄົນສູບນີ້ຮູ້ ຄົນໃດສູບຍັງບໍ່ສູບ ຄືບໍ່ເຈັບນີ້ ຖາມວ່າສູບບໍ່? ສູບ ຄັນໄດ້ໄປນະ ຄັນໄດ້ໄປແລ້ວແຂກເຂົາເອົາໃຫ້ ແຮງຜູ້ໃຫຍ່ເອົາໃຫ້ນີ້ປະຕິເສດບໍ່ໄດ້ເລີຍ ເພາະວ່າຫຍັງ ແຕ່ກ່ອນເຮົາກໍເຄີຍສູບແດ່ແຫຼະ. ຜູ້ໃດ? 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 ຜູ້ໃດມາລັກລົມຜູ້ສາວ? ຜູ້ໃດ? ຮະ? ສະບາຍດີເດີ. ສະບາຍດີ. ອີຫຍັງ? ຜູ້ໃດມາລັກລົມຜູ້ສາວ? ໃຜໄປລັກລົມ? ຫຍັບເດີ. ຫຍັບເດີ. ຍັງບໍ່ທັນໄດ້ຂຶ້ນໄປເດ້ ຄາວຽກຢູ່. ຕັດຄລິບບໍ່? ໂດຍ ໂດຍ ໂດຍ. ຈະມາຂຶ້ນໄປ. ໂດຍ ໂດຍ ໂດຍ. ໂອເຄ ໂອເຄ ເຂົ້າເບົາໆເດີ. ບໍ່ຢາກແຈ້ງປານໃດ ກ້ອງບໍ່ເຈັບ ພໍປ່ຽນແລ້ວກ້ອງໃຫ້ພີ່ນ້ອງ ລອງເມັ້ນມາເບິ່ງພີ່ນ້ອງເອີຍ ພໍປ່ຽນຢູ່ບໍ່ ຫຼືວ່າໂອເຄແລ້ວສ່ຳນີ້ພີ່ນ້ອງ. ບໍ່ແມ່ນແນວອື່ນເນາະ ເຮົາຊິໄປຮັບຈ້າງ ຢຸດການຖ່າຍຄລິບກ່ອນ ຈັກເບິ່ງ ຄັນຕົວຢ່າງວ່າຮັບຈ້າງເດີ ຮັບຈ້າງໄປນຳຈຸອ້າຍດອກ ບໍ່ຮັບຈ້າງເລີຍ ໄປກັບຄົນອື່ນ ຮັບຈ້າງປະມານທິດໜຶ່ງໄປ ໄດ້ໂທລະສັບໜ່ວຍໜຶ່ງ. ໄດ້ບໍ່? ໄດ້. ຮັບຈ້າງແບບວຽກຫຍັງ? ເກັບກາເຟ. ທິດໜຶ່ງບໍ່? ແມ່ນ ບໍ່ໄດ້. ໄດ້ ຮັບຈ້າງກັບອ້າຍ. ຮະ? ແນວໃດ? ລາຄາເດ້. ຮະ? ລາຄາຖືກບໍ່? ຮັບຈ້າງກັບອ້າຍນີ້ຂໍເລີຍ. ເຮົາຮັບຈ້າງລະທິດໜຶ່ງເມື່ອຍແຮງນະ ເຂົາເບິ່ງ ບໍ່ເວົ້າເລື່ອງອັນນັ້ນນະ ຂໍບາດນີ້ ໝູ່ຊິໃຫ້ຫຼືບໍ່ໃຫ້ ອັນນີ້ບໍ່ຮູ້ເດ້. ຄັນບໍ່ໄດ້ຖ່າຍຄລິບທິດໜຶ່ງນີ້ ກືນນ້ຳລາຍເດ້ ເບິ່ງຜັກ. ຢາກກິນເລີຍ. ບໍ່ຮູ້ເປັນຫຍັງມັກກິນຜັກ ຮູ້ສຶກແຊບ. ແມ່ນເບິດຫັ້ນນະ ໃຜກໍມັກ ນ້ອງເດີມນີ້ແຮ່ງມັກຜັກກາດ ບໍ່ແມ່ນແຕ່ນ້ອງເດີມ ເຮົານີ້ມືໜຶ່ງເລີຍ ຜັກກາດນີ້ມາກ່ອນໝູ່ເລີຍ. ຄັນວ່າເລື່ອງບໍ່ແມ່ນຊີ້ນເດີ ນອກຈາກຊີ້ນນະ ເປັນຜັກ ໜຶ່ງຜັກກາດ ສອງໝາກແຕງ. ເຫັນເກືອຢູ່ຫັ້ນບໍ່? ໂດຍ ເກືອບໍ່? ໂອ້ ໃສ່ເລີຍກໍໄດ້. ລ້າງຕ້ອງໃສ່ເກືອບໍ່ເນາະ? ໂດຍ. ແມ່ນຫຍັງໃນຖົງຫັ້ນ? ຜັກ. ຜັກກາດຄືກັນ. ບໍ່ໄດ້ເຮັດບໍ່ຜັກໂຕນັ້ນ? ບໍ່. ຜັກນັ້ນນ້ອງຊື້ ຊື້ມາໃຫ້ພໍ່ແມ່. ໂດຍ. ບັດໂຕນີ້ນີ້ພໍ່ແມ່ບໍ່ກິນບໍ່? ກິນຄືກັນ. ກິນກໍເອົາໃຫ້ ໃຫ້ຕັກໃຫ້. ນີ້ພີ່ນ້ອງບໍ່ຮູ້ວ່າຫຍັງ ນີ້ ຊື້ຢູ່ມິນິມາດແຕ່ດົນລະໃນຖົງ ແລ້ວບໍ່ໄດ້ກິນ. ແຊ່ໄວ້ກ່ອນ. ຈັກຊົ່ວໂມງ? 15 ນາທີ. 15 ນາທີ. ໂດຍ. ໂດຍ ໂດຍ. ນີ້ມັນຢາກອ່ອນແລ້ວພີ່ນ້ອງເອີຍ ນີ້ ເສັ້ນໝີ່ນີ້ ເສັ້ນອີ່ຫຍັງນີ້ເຂົາເອີ້ນ? ເສັ້ນດຳ. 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 ແມ່ນ ບໍ່ຖຽງເລີຍນີ້ ເສັ້ນດຳ ນີ້ ມັນຢາກອ່ອນນະ ນີ້ມັນຫັກແຕ່ວ່າ ເດ້ ບາງຢ່າງປັກໆ. ໂອ້ ແຂງຂະໜາດ. ຖອກນ້ຳໃສ່ ນີ້ ອ່ອນ. ຄິດຮອດເດ້ຕອນນັ້ນ ຕອນໃນຕຽງວ່າລາບໜູ ມື້ນັ້ນມ່ວນອີ່ຫຼີ ມາແຕ່ກະລຶມ ມາກິນລາບໜູຢູ່ນີ້ເລີຍພີ່ນ້ອງ ລາບໜູ ລາບໜູ. ໂອ້ ຈຸ່ມໄປຈຸ່ມມາສະອາດເລີຍ ມືບໍ່ເຈັບ. ນີ້ ປັກ ນີ້ ປັກ ນີ້ ປັກ. ປັກ ແນມມານີ້ເບິ່ງ ຕັ້ງໜ້າປົກ ໜຶ່ງ ສອງ ປັກ ຮຽບຮ້ອຍ. ນັບແຕ່ມື້ນັ້ນບໍ່ໄດ້ກິນແລ້ວ ບໍ່ເຈັບກໍບໍ່ຄ່ອຍໄດ້ກິນດອກ ປະເພດແນວນີ້ພີ່ນ້ອງ. ຊິວ່າບໍ່ເຈັບຄົນບ້ານນອກກໍແມ່ນ ນາງບໍ່ຄ່ອຍກິນ ຄືກັນ ແຕ່ມື້ນັ້ນບໍ່ເຄີຍໄດ້ກິນເລີຍ. ອໍ ມື້ນັ້ນກໍ ຄັນຊິວ່ານີ້ຄັ້ງທີສອງຂອງເຮົາເດ້ ຄັ້ງທີສອງ ຄັ້ງທີສາມ ນັບໄດ້ນະ. ແຕ່ຊ່ວງຮຽນນີ້ເຄີຍຢູ່ໝູ່ຊວນ ແຕ່ວ່າບໍ່ໄດ້ໄປກິນນຳເຂົາ. ເອົາໄປກິນນະ ເສຍສວນເດີ. ປາ ຖອກແຂງອີ່ຫຼີ ລໍເລີຍພີ່ນ້ອງ. ຖອກນ້ຳໃສ່ ບີບນ້ຳໃສ່ເບິ່ງເນາະ. ຕົວໜ້ອຍເປື່ອຍ ແຂງ ເຢັນເນາະ ຈົນມືນີ້ມຶນ. ບໍ່ມີລະ ສາມ ໝົດສ່ຳນີ້. ເບິດລະ ເບິດສ່ຳນີ້. ໂດຍ ສາມໃຫຍ່ແບບ ບໍ່ມີບໍ່? ຢ່າ ໃຫ້ມັນເປື່ອຍກ່ອນກໍໄດ້ເນາະ ມັນເຢັນມື ຖ້າກ່ອນກໍໄດ້. ມີແຕ່ວ່າໃຜຊິໄປຊື້ຕີນໄກ່? ຮະ? ຊິວ່າບໍ່ອຶດຫັ້ນນາ. ຜູ້ໃດຂັບລົດເປັນຫັ້ນເດ້. ເອີ ໄຟມາແລ້ວ. ແມ່ນບໍ່? ຄືບໍ່ເຫັນ. ລອງເບິ່ງ ພີ່ນ້ອງເປີດເດີ. ໄປເປີດຢູ່ຫັ້ນເລີຍ. ໄປ ຫັ້ນ. ຢູ່ນີ້ບໍ່? ໂດຍ ໄປເປີດໝ່ອງນັ້ນເລີຍ. ເຮົາບໍ່ໄດ້ກິນແລ້ວແນວນີ້. ບໍ່ໄດ້. ບໍ່ໄດ້ເນາະ. ມີແຕ່ວ່າຊິໄປຊື້ກ່ອນເດີ. ໂດຍ. ຮ້ານເຈ້ປານບໍ່? ໂດຍ. ໂດຍ. ເອົາ ຕອນນີ້ກະອ້າຍເຈັບເພິ່ນອອກໄປຊື້ຕີນໄກ່ ນ້ອງກະຖ່າຍຄລິບ. ແຕ່ວ່າໄຟນີ້ໄຟດັບ ໄຟຍັງບໍ່ທັນມາ ຈັກຊິໄດ້ກິນຫຼືບໍ່. ໂອ້ ຫິວເຂົ້າແຮງນະ. ອ້າຍຕູນເພິ່ນກໍແຮງຫິວແຮງລະ. ດຽວນ້ອງຊິລ້າງຜັກກ່ອນ ຖືວ່າຖ້າອ້າຍເຈັບເພິ່ນເອົາມາຕີນໄກ່. ຕັ້ງກ້ອງ ລ້າງຜັກກັນຈ້າພີ່ນ້ອງ. ແຊ່ໄວ້ປະມານ 15 ນາທີ ເພື່ອໃຫ້ສະອາດ. ລ້າງແລ້ວ. ກໍມາເຊລູກຊີ້ນຕໍ່ ແຂງຂະໜາດລູກຊີ້ນນີ້ ຍັງເປັນກ້ອນຢູ່ ແຊ່ໄວ້ເພື່ອໃຫ້ມັນລະລາຍ. ໂອເຄ ຮຽບຮ້ອຍ ເຮົາກໍເກັບກວາດທຸກຢ່າງ. ມີແຕ່ວ່າຊິລໍຖ້າອ້າຍເຈັບເພິ່ນປິດ. ປາຂຽງ ສະບາຍດີເດີ ນ້ອງພອນ. ສະບາຍດີ. ພ້ອມແລ້ວບໍ່? ພ້ອມແລ້ວບໍ່? ທ້ອງນີ້ ຮອງຮັບແລ້ວບໍ່? ພ້ອມແຕ່ດົນແລ້ວນ້ອງ. ພ້ອມແຕ່ດົນເລີຍ. ທ້ອງຮ້ອງແລ້ວ. ນີ້ເດີ ທ້ອງຮ້ອງແລ້ວ. ນີ້ ອ້າວ ມີແຕ່ວ່າຕົ້ມກ່ອນ ຢ້ານມັນເໝັນມັນຄາວຫັ້ນນະ ເຫັນບໍ່? ໂດຍ. ເອົ້າ ບໍ່ຊື້ຕີນໄກ່ເນາະ. ບໍ່ມີ. ມັນຍາວ. ຕົ້ມກ່ອນ. ແຊບຄືກັນເດ້. ໂດຍ. ບໍ່ຖືກແລ້ວ ບໍ່ຖືກແລ້ວ ຄືນ້ອງຢູ່ບໍ່ຖືກແລ້ວ ຫຍັບໄປຢູ່ເບິ່ງຫັ້ນ. ມາ ມາ ຊິເຮັດໃຫ້ ມາ ຊິເຮັດໃຫ້ນ້ອງບອງໂຕນັ້ນ ເຈົ້າໄປເຮັດແນວອື່ນກໍໄດ້ ຂ້ອຍຊິແປງໄຟເອງ. ປ້າ ມືດເລີຍພີ່ນ້ອງເອີຍ. ອັນນີ້ພີ່ນ້ອງເອີຍ ບ່າວເຈັບເຮັດແລ້ວ. ຕ້ອງໄດ້ບັດນີ້ ອູ້ ເຮືອນໃໝ່ເລີຍພີ່ນ້ອງເອີຍ. ນ້ອງອຳພອນ ນ້ອງບອງຄືເກົ່າ ຂຶ້ນໄປເອົາພວກອີ່ຫຍັງແຫຼະ. ແຕ່ວ່າກິນຢູ່ນີ້ໄດ້ບໍ່ ຈັກໜ້ອຍນີ້ ນ້ອງພອນ ກິນຢູ່ນີ້ເລີຍ. ເປັດເພິ່ນບໍ່ມາ ຮະ? ໂດຍ ໂດຍ. ຊອຍຫຍັງເດ້? ນ້ອງພອນເຮັດຫຍັງຢູ່? ອັນນີ້ກໍແລ້ວໝົດລະ. ຕັດເລີຍ ຮຽບຮ້ອຍແລ້ວບໍ່? ດຽວໆໆ ນີ້ ແຈ້ງເລີຍພີ່ນ້ອງ ມີໂຄມຕູນ. ເວລາກໍໄດ້ຍິນວ່າ ນັ່ງລໍໄປດູກັນເວີຍ. ເລີ່ມກັບຕັດຕະໄຄຢ່າງນຶກຕຶກ ເສຍດາຍທີ່ຮັກ ເມື່ອຍບໍ່? ຮະ? ເມື່ອຍບໍ່? ເມື່ອຍ. ໃຫ້ຊ່ອຍບໍ່? ບໍ່ເປັນຫຍັງ. ນີ້ນະ ຄວາມໝາຍວ່າໃຫ້ຊ່ອຍບໍ່ ລູກຊີ້ນນີ້ ໃຫ້ຊ່ອຍບໍ່? ສະບາຍດີເດີ. ໂດຍ ສະບາຍດີ. ຂໍໂທດຫຼາຍໆທີ່ມາຊ້າພີ່ນ້ອງ ເມື່ອກີ້ບໍ່ຕູນຕັດຄລິບ ຕັດຄລິບແລ້ວກໍຕັດອັນນີ້ລົງຄລິບ ໜ້າປົກ ກໍເລີຍວ່າມາຊ້າ ເຂົ້າກ້ອງຊ້າ ຂໍໂທດຫຼາຍໆເດີພີ່ນ້ອງເອີຍ ບໍ່ໄດ້ຕັ້ງໃຈ. ຄັນບໍ່ຕັດລົງກໍຈະໜ້ອຍວ່າ ຢູ່ໃສຄືບໍ່ລົງຄລິບ. ກໍ FC ໜ້າຊິເຂົ້າໃຈຢູ່ ເພາະວ່າບໍ່ເຈັບໄດ້ບອກເດ້. ບອກບໍ່? ໂດຍ. ໄດ້ ໄດ້ ເອົານ້ຳກ່ອນໃຫ້ອ້າຍໜ້ອຍໜຶ່ງ ຊິລ້າງຈັບອັນນີ້. ມານີ້ ມານີ້. ບໍ່ມີບໍ່? ຊິເປີດອັນນີ້ນະ. ໂອ້ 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 ເປັນກາແຟເລີຍ. ນີ້ ບໍ່ໄດ້ລ້າງມືໝົດມື້ ເປັນກາແຟເລີຍ. ໂອເຄ ປາດເຄິ່ງບໍ່ນີ້? ກູດຳໂມ. ແມ່ນ. ກັນເຢອາໄມປາລາໃຫ້ເດີ. ອີຫຍັງ? ກູດຳເຢອາໄມ ກູດຳໂມປາລາໃຫ້ເດີ ເບຍ ເຢອຫຼັງ ເບຍ ກູດຳໂມ ເຢອມີຈອບ ມີຈອບ ມືນີ້ເກີບໍ່ໃສ່. ຮະ? ຢາກປາລາເລີຍ. ແມ່ນຫຍັງ? ໂອ້ ເຢັນອີ່ຫຼີ. ໄປເອົານ້ຳມາແຕ່ໃສຄືເຢັນແຮງແທ້? ອໍ ແຊ່ແຂງເດ້. ໂອ້ ບໍ່ ເຈົ້າປາດເລີຍບໍ່ຕູນ ເຈົ້າປາດເລີຍ. ປາດເລີຍບໍ່? ບໍ່ ຫຼາຍຢູ່ ເປັນໜ່ວຍເລີຍ. ເຈົ້າປາດເລີຍ ເຈົ້າຈະຕ້ອງການສ່ຳໃດ? ໂອ້ ນ້ອງກະເລີຍບໍ່ໄດ້ໄປເອີ້ນມາ ມາກິນນຳ. ດຽວຈັກໜ້ອຍ ໂທເອົາກະໄດ້. ລອງໂທເດີ. ໂດຍ ໂດຍ. ນ້ອງກະເລີຍ ນ້ອງກໍມາກິນນຳ. ບໍ່ ໂທລະສັບນ້ອງເພິ່ນເພແລ້ວ. ໂທລະສັບເພິ່ນເພບໍ່? ໂດຍ. ສົມພໍ ຈັກໜ້ອຍຊິໄປເອີ້ນເອງ. ຂີ່ລົດອ້າຍໄປກະໄດ້ ເປີດ. ໂດຍ. ເອີ້ນນ້ອງເພິ່ນມາກິນນຳ ມາກິນ. ໂດຍ. ສະບາຍດີເດີແມ່ເດີ. ສະບາຍດີເດີ. ລູກໆມາ. ລົບກວນບໍ່? ລົບກວນເດີ ກິນນຳກັນເດີ ຈັກໜ້ອຍເດີ. ແມ່ບໍ່ເຄີຍກິນ. ບໍ່ເຄີຍກິນບໍ່? ບໍ່ເຄີຍກັບບໍ່ເປັນກິນນີ້ມັນຕ່າງກັນເດ້ເນາະ. ກິນບໍ່ໄດ້ບໍ່? ກິນບໍ່ໄດ້ບໍ່ ຫຼືວ່າແນວໃດ? ມັນມີແຈ່ວນຳເດ້. ໄດ້ ຈັກໜ້ອຍຊິຕົ້ມຜັກໃຫ້. ບໍ່ ຕົ້ມຜັກໃສ່ລູກຊີ້ນເລີຍ. ມັນບໍ່ກໍປີ້ງໃຫ້ເພິ່ນກິນ. ໄປທາງໃດແດ່ມື້ນີ້ ບ່າວເຈັບ? ໄປນຳກັນມື້ນີ້. ມື້ນີ້ບໍ່? ໂດຍ. ໄປຫານ້ອງເດີມ. ໂອ້ ໄປຫານ້ອງເດີມບໍ່? ໂດຍ. ໄປກິນນ້ຳຢູ່ພຸ້ນບໍ່? ແມ່ນ. ອໍ ນ້ອງເພິ່ນຢູ່ບ້ານແລ້ວບໍ່? ແມ່ນຢູ່. ທຳອິດວ່າຄິດວ່າຢູ່ທົ່ງຫວາຍ ເຮົາກໍໄປຫາຢູ່ທົ່ງຫວາຍບໍ່ເຫັນ ເຈີດໄປຫານ້ອງເດີມອີກຢູ່ບ້ານ. ບັດໂທ ນ້ອງເພິ່ນໂທມາແລ້ວຢູ່ບ້ານ ນ້ອງເພິ່ນວ່າ ກໍເລີຍນຳໄປຢູ່ບ້ານເລີຍ. ບ້ານນີ້ ບ່າວຕູນກໍໂທຫາຢູ່ນ້ອງເດີມ ວ່າຊິແລ່ໄປກິນເຂົ້າດອກ ເພາະວ່າບ່າວເຈັບກັບບ່າວຕູນໄປແຕ່ເຊົ້າຢູ່ບ້ານ. ແມ່ນ. ໄປ ອັນນີ້ລ້າງແລ້ວບໍ່ນີ້? ແລ້ວໝົດ. ແລ້ວເນາະ. ໄປຖ່າຍງານ ໄປຫານ້ອງລອຍຢູ່ບ້ານ. ນ້ອງລອຍ ນ້ອງໄມ. ເພິ່ນປ່ອຍຄລິບຊ້າ ບໍ່ໄດ້ໄປຊ້າເດ້ຫັ້ນແຫຼະ. ໄປໄວ ສັນຍານ ອູ້ ຕອນເຊົ້າບ່າວເຈັບຖ່າຍນ້ອງໄມແຕ່ເຊົ້າ ປ່ອຍຕອນແລງ. ມື້ວານນີ້ບໍ່ໄດ້ເລີຍສັນຍານ ມື້ນີ້ໄດ້. ແມ່ນບໍ່? ແມ່ນ ແມ່ນ. ບ່າວຕູນລົງຄລິບແລ້ວ ສຳເລັດໄປຕັ້ງແຕ່ປະມານ 8 ໂມງ ຄລິບປ່ອຍເລີຍ. ຢ່າລືມເຂົ້າໄປເບິ່ງພີ່ນ້ອງເອີຍ ນ້ອງອຳພອນຮ້ອງເພງ ຈົນໄດ້ລາງວັນເລີຍເດ້. ແມ່ນບໍ່? ຮ້ອງເພງມ່ວນແບບມ່ວນ ຖືກໃຈບ່າວຕູນເລີຍ. ຮະ? ຖືກໃຈບ່າວຕູນກັບນ້ອງບອງເລີຍ. ເຕັມ 10 ໃຫ້ເທົ່າໃດ? ໂອ້ຍ ຄັນທຽບແບບທີ່ບ້ານເຮົານະ ແຕ່ວ່ານັກຮ້ອງຍິງນະ ໂອ້ ບ່າວຕູນເຄີຍເຈີມາເດ້ ພີ່ນ້ອງ. ແມ່ນບໍ່? ໜຶ່ງໃນນັ້ນແລ້ວນະ ໜຶ່ງໃນນັ້ນແລ້ວນະ. ສະແດງວ່ານີ້ຮ້ອງເພງຄູ່ກັບບ່າວເຈັບໄດ້ເລີຍ. ໂອ້ໂຫ ໂດຍ ບໍ່ສົມ ໄປ ບໍ່ສົມ. ຮະ? ບໍ່ສົມ. ແມ່ນຫຍັງ? ບໍ່ເໝາະສົມ. ອັນນີ້ຄືວ່າບໍ່ເໝາະສົມ ເພາະວ່ານ້ອງອຳພອນຮ້ອງມ່ວນ ບ່າວເຈັບບໍ່ມ່ວນ. ໂອ້ ມັນບໍ່ແມ່ນແນວນັ້ນ ເພາະວ່າເຮົາໄດ້ນັດກັນເດ້ກັບນ້ອງອຳພອນ ບອກຫຼາຍຄລິບແລ້ວເດ້. ນັດກັນມື້ໃດ ມື້ໃດຊິເກີດໂປຣເຈັກຕົວນັ້ນ? ບໍ່ ມື້ອື່ນຊິປ່ອຍເພງເຮົາກ່ອນ ກໍອັດມື້ນີ້ແຫຼະ. ແມ່ນບໍ່? ແມ່ນ. ຖືວ່າ ສະແດງວ່າປ່ອຍແລ້ວປະມານຄັນໄດ້ 5,000 ວິວ ເອົາລະ ຊ່ອຍກັນແຊເດີ. 5,000 ວິວບໍ່? ແມ່ນ. ຊິເຮັດຕໍ່ ຄັນບໍ່ຮອດ 5,000 ວິວແລ້ວບໍ່ເຮັດ. ເຮົາຕັ້ງໄວ້ຫັ້ນນະ ເຮົາຕັ້ງຕ່ຳໄວ້ສ່ຳນັ້ນ ເພາະວ່າປົກກະຕິເຮົາລົງຄລິບກໍມີຢູ່ຄລິບຫຼັກໝື່ນຫັ້ນນະ. ແຕ່ວ່າເພງນີ້ຕັ້ງໃຈເດ້ ແຕ່ວ່າບໍ່ມີເຄື່ອງອັດ ບໍ່ມີອຸປະກອນ ບໍ່ມີຫຍັງເລີຍ. ຊິອອກບໍ່? ອັດດ້ວຍໂທລະສັບ. ຄຸນຊິອອກມາທາງນີ້ໄໝ? ຖ້າຄຸນຊິອອກ ຜົມຈະຫຍັບໄປພຸ້ນ. ໂດຍ. ຜົມຈະເອົາອັນນີ້ອອກກ່ອນ. ເພື່ອບໍ່ໄດ້ຊ່ອຍເດ້ ບໍ່ຕູນເອີຍ. ໂອ້ ບໍ່ເປັນຫຍັງ. ອາສາເດ້. ນັ່ງລາໆໂລດ. ບໍ່ແມ່ນ ທີ່ຈິງຖາມວ່າຢາກຊ່ອຍ ນັ່ງລາໆເລີຍ. ໂດຍ. ງານນີ້ ຄັນແບບນ້ອງເດີມບໍ່ ນ້ອງໃໝ່ບໍ່ ໃຫ້ເຈົ້າຢູ່ລາໆອີກ. ບໍ່ ເຮັດໄດ້ ບໍ່ຕູນ ເຮັດໄດ້ໝົດ. ບໍ່ໃຫ້ເຮັດ. ໂອ້ ບໍ່ເຮັດເລີຍບໍ່? ໂດຍ ສຸກລະຕິສ່ຳນີ້ນະ. ເອົາມາໃສ່ ໂອເຄ ໂອເຄ ໄດ້ແລ້ວບັດນີ້. ໄດ້ແລ້ວບໍ່? ອອກເລີຍ ອອກມາລ້າງບັດນີ້ ລ້າງອອກໂຕນີ້ນະ ລົດຊາດມັນຊິອອກຫຼືບໍ່ອອກຈັ່ງວ່າກັນ. ພໍລະ ເລືອດມັນຄືຊິອັນນັ້ນຢູ່. ເອີ ຮ້ອນເດີ ນີ້ໆ ເອົາເຫຼັກອັນນີ້ກໍໄດ້. ປາດໂທ້ ຫຼາຍຖືກໃສ່ກົ້ນບໍ່ຕູນ. ອີຫຍັງ? ບັງກົ້ນແດ່ ບັງແດ່ ຈະໄດ້ເຫັນຖ່າຍຄລິບ. ບໍ່ເປັນຫຍັງ ບໍ່ເປັນຫຍັງ ຕາມອັດທະຍາໄສເລີຍ ໃນໜັງໃນນັ້ນມັນກໍອອກຢູ່ດີຫັ້ນແຫຼະ ພີ່ນ້ອງເອີຍ. ໄປ ເອົາເນາະ ຄົນຫຼໍ່ໆນີ້ວ່າບໍ່ແຈ້ງ ເສັດບາດນີ້. ອໍ ມັນກາງຄືນເດ້ ແຕ່ວ່າເຮົາໄຕ້ໂຄມນະໄດ້. ໄມ້ນຳນ້ອງບອງເດີ ໄມ້ເດີ. ນີ້ເດ້ ໄມ້ຢູ່ນີ້. ແມ່ນບໍ່? ຄິດວ່ານຳນ້ອງບອງ ພໍ່ແມ່ນ້ອງບອງກິນບໍ່ໄດ້. ໄດ້ຂ່າວສາຍຝົນບໍ່? ຮະ? ໄດ້ຂ່າວສາຍຝົນບໍ່? ບໍ່. ໄປທາງໃດມື້ນີ້? ກໍຕິດຕໍ່ແຕ່ເຊົ້າແລ້ວນຳບ່າວຝົນ ແຕ່ວ່າຄາວຽກ ຄາວຽກ ຊິໄປຫານ້ອງກະເດີຍ. ເພິ່ນໄປຫານ້ອງກະເດີຍບໍ່? ແມ່ນ ບ່າວຝົນເວົ້າວ່າໄປບໍ່ທີມງານ? ບໍ່ ຄາວຽກໄປຫານ້ອງກະເດີຍ. ບໍ່ຕູນກໍບໍ່ຮູ້ຊິໄປຫານ້ອງກະເດີຍ ແຕ່ເຫັນຢູ່ຄລິບບ່າວວົງ ວ່າບໍ່ສະບາຍ. ບໍ່ສະບາຍເດ້ ແຕ່ຍັງບໍ່ທັນໄດ້ໄປຫາ. ບໍ່ສະບາຍ ແລ້ວຊິຊວນນ້ອງເພິ່ນມາກິນ. ອາດຈະແມ່ນໄຂ້ວອກໄຂ້ຫວັດນີ້ແຫຼະ ຄືກັນ. ໂອ້ຍ ບໍ່ເຈັບກໍໄອຢູ່ພີ່ນ້ອງເອີຍ ຕອນຖ່າຍຄລິບກໍຄົກໆໆ ແຕ່ວ່າບໍ່ເຈັບນີ້ບໍ່ແມ່ນແນວອື່ນ ຄັນໄອແລ້ວກໍຢຸດກ້ອງໄວ້. ຫຼາຍເດ້ ກິນເບິດຢູ່ບໍ່? ເບິດ. ເບິດບໍ່? ເບິດບໍ່ ກິນສ່ຳນີ້? ມີນ້ອງວັນຊີນຳເດ້. ນ້ອງວັນຊີກິນ. ວັນຊີບໍ່ກິນ ກິນ. ອ້າຍເພິ່ນໄປອັນນັ້ນເດ້. ໄປໃສ? ເຂົາມາເອີ້ນບໍ່ເຫັນບໍ່? ໃຜມາເອີ້ນ? ໂອ້ ເມື່ອກີ້ນີ້ ສົມສະດາໄປເອີ້ນ. ບໍ່ແມ່ນ. ໃຜ? ອ້າຍ. ອໍ. ໄປຫາ ໄປຫາຜູ້ສາວບໍ່? ງານດອງບໍ່? ໂດຍ. ໂດຍ ງານດອງທາງບ້ານປະຈຳ. ວ່າວັນຊີໄປຫາຜູ້ສາວນີ້ຊົມເຊີຍ ບໍ່ເຄີຍໄປຫຼິ້ນ. ບໍ່ມັກໄປຫຼິ້ນໄປ ບໍ່ມັກໄປຫຼິ້ນ ບໍ່ມີຜູ້ແຊຜູ້ສາວນ້ອງວັນຊີ. ລຸງ ລຸງ FC ບອກໃຫ້ເອີ້ນລຸງ. ວັນຊີກັບນ້ອງບອງໃຜເກີດກ່ອນ? ພຸ້ນແຫຼະເກີດກ່ອນ. ບໍ່ນາ ວັນຊີນະ. ວັນຊີເກີດກ່ອນ. ໃຜໆກໍວ່ານ້ອງເກີດກ່ອນ. ອໍ ແຕ່ວ່າເປັນໂຕ ນະ ໄປກ່ອນອາຍຸ. ໂດຍ ໂດຍ. ບໍ່ແມ່ນໂຕ. ບໍ່ແມ່ນໜ້າດອກ. ອ້າວ ຊິເບິ່ງບ່ອນໃດລະຄົນເຮົາຊິຮູ້ວ່າເຖົ້າ? ເບິ່ງໜ້າ. ອ້າວ ບໍ່ຕູນບໍ່ເຈັບເດ້ ປະມານອາຍຸເທົ່າໃດ? ອ້າວ ບໍ່ເຈັບ ເບິ່ງໜ້າ ແບບຕາມດາລາ ດາລາເບິ່ງ. ອີຫຍັງ? ດາລາເບິ່ງໜ້າບໍ່ເຈັບ ປະມານອາຍຸຈັກປີ? ດາລາ ປະມານ 21 22. ດາລາ ນັ້ນແຫຼະ ດາລາ 21 22 ປີ. ໝູ່ກັນ ສ່ຽວກັນ. ສ່ຽວກັນບໍ່? ໄດ້ລະປະມານ 36 37 ຄິດວ່າ 36 37 ເນາະ ໝູ່ກັນແບບນັ້ນລະ. ຄັນດາລານີ້ 21 ງ່າຍ ຫຼຸດກວ່ານ້ອງບອງ ບໍ່ໄດ້ເນາະ. ນ້ອງອຳພອນອາຍຸຈັກປີເນາະ? ສ່ຳກັນກັບນ້ອງບອງ. ຫຶ? 20 ປີຫວາ? 20 ປີບໍ່? Happy birthday ເດີ ອາຍຸ 20 ປີ. Happy birthday ເດີ ສຸກສັນວັນເກີດເດີ. ຂໍໃຫ້ສິ່ງດີໆເຂົ້າມາໃນຊີວິດເດີ ບໍ່ໂກ ບໍ່ແມ່ນລະ ຫຍອກເດີ ຫຍອກ ຫຍອກ ຫຍອກຫຼິ້ນພີ່ນ້ອງ. ເພິ່ນໄປແຕ່ທາງນັ້ນ ຍັງມາຫຍອກໃສ່ຂ້ອຍ. ໂດຍ ໂດຍ ຮູ້ລະ. ສະແດງວ່າລຽບຮ້ອຍເນາະ ບັດນີ້ເນາະ. ເອີ ລ້າງ ລ້າງ ເອີ ນ້ອງບອງເຮັດຫຍັງ ນ້ອງບອງ? ຕົ້ມຜັກໃຫ້ແມ່ກັບເອື້ອຍ. ໂອ້ ເຮັດຂອງກິນໃຫ້ແມ່. ແມ່ກິນບໍ່ໄດ້ເນາະ ແບບນັ້ນນະ. ບໍ່ ໄດ້ ກິນໄດ້ແຕ່ປາທູ. ຍັງຢູ່ບໍ່ປາທູ ອ້າຍຊື້ມື້ວານນີ້? ບໍ່ ຍັງຢູ່ຕູ້ເຢັນ. ອໍ ແບ່ງກັນເຮັດ ແບ່ງກັນທຳ ພີ່ນ້ອງເອີຍ. ພຸ້ນ ນີ້ໜ້າທີ່ພຸ້ນລະ ລາກ ບ່າວຕູນ ນີ້ທາງນີ້. ເອົາ ນ້ອງພອນ ມາ. ຮະ? ຄຸນເປັນອະໄລ? ເອົາ ແນ່ນອນ. ເປັນຫຍັງ? ມືບາດບໍ່? ໂອ້ ສຽວເດ້. ໄດ້ບໍ່? ເຈັບເດ້. ໄດ້ຢູ່. ຄັນມັນບາດລະບໍ່ເຈັບຈັກແນວໃດ ເຍືອງລະ. ມາພີ່ນ້ອງ ກິນຢູ່ນີ້ບໍ່? ຢູ່ເທິງ. ຢູ່ນີ້ມັນເຢັນເດ້. ຮະ? ເອີ ກິນຢູ່ເທິງ ຢູ່ນີ້ມັນອຸ່ນ. ກິນຢູ່ເທິງ ນີ້ ໄດ້ເລີຍ ຕັ້ງອັນນີ້ ນີ້. ຢູ່ເທິງມັນສະດວກກວ່າບໍ່? ຢູ່ເທິງມັນໜາວ. ໜາວອະ. ແມ່ນ ຢູ່ນີ້ນັ່ງເລີຍ. ກະຄັນຢູ່ນີ້ນີ້ ພໍ່ແມ່ນ້ອງບອງນີ້ບໍ່ໄດ້ກິນເຂົ້າໝົດມື້ເລີຍ. ບໍ່ ກໍຍົກໃຫ້ພໍ່ແມ່ເພິ່ນກິນຢູ່ເທິງ. ເພິ່ນຊິບໍ່ຊິນອີກ ເພິ່ນເຄີຍກິນຢູ່ນີ້ ແຕ່ມັນແຊບຢູ່ນີ້ເດ້. ອໍ ກິນຢູ່ເທິງແລ້ວມັນບໍ່ແຊບ. ໂດຍໆ ໄດ້ຄືກັນ. ແຕ່ວ່າຢູ່ເທິງມັນໜາວ. ແມ່ນ ໜາວ. ເຈົ້ານີ້ມີຜ້າຫົ່ມ. ຊິໃຫ້ຜູ້ເຖົ້າບໍ່ໜາວ ເຮົານີ້ໜາວແທນຜູ້ເຖົ້າ. ອໍ ເຮົາກິນດົນເຮົາ. ກະບໍ່ໄດ້ດົນ ສ່ຳໃດສ່ຳໜຶ່ງ. ແຕ່ແລ່ນ້ຳ. ອ່ະ ນ້ອງພອນຍັງນະ ຊິຈົບຄລິບລຽບຮ້ອຍເດ້ ມີແຕ່ຖ້າກິນ. ໂອເຄ ມາ ບ່າວຕູນທາງນີ້ ໃຫ້ເຂົ້ານຳບໍ່? ໂດຍ ຄົນຫຼໍ່. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ແຕ່ສິ່ງນັ້ນ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນ ພໍ້ກັນຄລິບບ່າວຕູນເນາະ ຊິໄລຟ໌ສົດ ຫຼື ຊິຖ່າຍນັ້ນກໍແລ້ວແຕ່ເພິ່ນ. ບັນຍາກາດການກິນເສຊວນ ຫຼືວ່າສຸກີ້ເປັນຈັ່ງໃດ? ໂອເຄ ນຳມາເບິ່ງຊ່ອງບ່າວຕູນເດີພີ່ນ້ອງເດີ. ໄປ ບາຍບາຍ. ບາຍບາຍ.